ສະຫວັດດີ ສະບາຍດີພີ່ໆທຸກຄົນເນາະ. ມື້ນີ້ກໍມາພໍ້ກັບບ່າວບ່າງເນາະ, ກໍມີແມ່ຜູ້ໜຶ່ງເນາະ ເພິ່ນ ບ່າວບ່າງມີຈື່ຊື່ເພິ່ນເນາະ, ເພິ່ນບອກວ່າ ໄປຫານາງລອຍແດ່ເດີ ເພິ່ນວ່ານະ. ເພິ່ນວ່າໄປຫານາງລອຍແດ່ເນາະ. FC ວ່າຈັ່ງໃດແດ່ ພໍ່ແມ່ພີ່ນ້ອງ? ກະໃຜທີ່ມີຄວາມຄິດເຫັນຈັ່ງໃດກໍສາມາດສະແດງຄວາມຄິດເຫັນມາໄດ້ເນາະ. ຄລິບນີ້ກໍຄືມີແມ່ທ່ານໜຶ່ງເນາະ ເພິ່ນບອກວ່າໃຫ້ໄປຫານາງລອຍແດ່ເນາະ. ກໍຄືຊ່ວງນີ້ຫັ້ນບ່າວບ່າງກໍບໍ່ຄ່ອຍມີເງິນເຕີມນ້ຳມັນແດ່ເນາະ, ກໍເລີຍບໍ່ຄ່ອຍໄດ້ອອກໄປໃສ ພໍ່ແມ່ພີ່ນ້ອງເນາະ. ກໍເລີຍວ່າໄປກໍ່ຝາເນາະ ກໍ່ກຳແພງນັ້ນແຫຼະ ຄືໄດ້ເຫັນໃນທຸກໆຄລິບຫັ້ນແຫຼະ. ພີ່ໆທຸກຄົນກໍຊ່ວຍເບິ່ງໂຄສະນາ ເບິ່ງຄລິບໃຫ້ບ່າວບ່າງແດ່ເດີເນາະ. ຂອບພະຄຸນ FC ຫຼາຍໆເນາະ. ບ່າວບ່າງກໍບໍ່ທັນໄດ້ໄປທາງໃດເນາະ, ກໍຄື FC ໄດ້ເຫັນນັ້ນແຫຼະເນາະ, ກໍຄືກໍ່ກຳແພງໃຫ້ເພິ່ນໃຫ້ມັນແລ້ວຊະເນາະ, ເພື່ອວ່າຈະໄດ້ແບບໄປຫັ້ນໄປນີ້ກໍຈັ່ງສະດວກສະບາຍຂຶ້ນອີກ ພໍ່ແມ່ພີ່ນ້ອງເນາະ. ກໍຄື FC ໄດ້ເຫັນນັ້ນແຫຼະເນາະ. ບາງທີກໍຄືມີພີ່ທ່ານໜຶ່ງເພິ່ນກໍແນະນຳມາຢູ່ວ່າເຮັດເຟສບຸກມັນຊິໄດ້ເງິນກວ່າເຮັດຢູທູບເນາະ, ກໍໜ້າຈະແມ່ນຄວາມເພິ່ນຢູ່ ພໍ່ແມ່ພີ່ນ້ອງ. ແຕ່ວ່າປະເທດລາວຫັ້ນຍັງຈຳກັດຢູ່ເນາະ, ກໍເລີຍວ່າບ່າວບ່າງໄດ້ລົງຄລິບໄປແລ້ວ ກໍມີແມ່ທ່ານໜຶ່ງເນາະ, ກໍບໍ່ຮູ້ວ່າເພິ່ນຊື່ຈັ່ງໃດແຫຼະ, ແມ່ຈັກຊື່ແນວໃດ ບ່າວບ່າງບໍ່ສາມາດຈື່ໄດ້ຫັ້ນນະ. ຖ້າຜິດພາດກໍຂໍໂທດຂໍອະໄພພີ່ທຸກຄົນເນາະ. ຄລິບນີ້ກໍຄືເພິ່ນວ່າໃຫ້ໄປຫານາງລອຍເນາະ, ກໍຄືບ່າວບ່າງຍັງມາຖາມ FC ຫັ້ນແຫຼະວ່າ FC ກໍຢາກເຫັນຢູ່ບໍ່? ຢາກເຫັນສາວລອຍຢູ່ບໍ່ໃນຄອບຄົວເພິ່ນເນາະ? ໃຜຢາກເຫັນກໍຄອມເມັນມາເດີທຸກຄົນເດີ. ດຽວເຮົາ ພຸ້ນແຫຼະ ເຮົາມີເງິນເຕີມນ້ຳມັນພຸ້ນແຫຼະ ເຮົາຈັ່ງໄປຫາເພິ່ນພີ່ນ້ອງ. ຄັນຍ່າງໄປກໍ ໂອ້ຍ ສົມຄວນຢູ່ເນາະ, ກໍຖາມວ່າເມື່ອຍບໍ່? ມັນກໍບໍ່ເມື່ອຍດອກ. ກໍເລີຍວ່າຈັ່ງຊັ້ນແຫຼະທຸກຄົນເອີຍ, ມີເງິນເຕີມນ້ຳມັນຈັ່ງຊິໄປເນາະ. ຫຼືວ່າໃຜແດ່ຢາກເຫັນຄລິບຂອງນາງລອຍເນາະ, ເປັນຫ່ວງນາງລອຍ ຫຼືວ່າຄິດຮອດນາງລອຍ ຫຼືວ່າຢາກເຫັນຫຼານນ້ອຍບຸນເພັງກັບບຸນມີ ກໍສາມາດທີ່ຈະຄອມເມັນມາໄດ້ທຸກຄົນເນາະ. ບ່າວບ່າງຫັ້ນນະ ນັ່ງກໍ່ກຳແພງຢູ່ຫັ້ນ, ອັນນີ້ບໍ່ແມ່ນເວົ້າຂວັນເພິ່ນເດີ, ກະບໍ່ຮູ້ວ່າເພິ່ນໄປຫຍັງລະເນາະ, ບາງມື້ເນາະ, ບາງທີກະສອງມື້ເຫັນໄປເມືອງຊົນເທື່ອໜຶ່ງ, ບາງທີກະມື້ໜຶ່ງເຫັນໄປເມືອງຊົນເທື່ອໜຶ່ງ, ແລ້ວກະເຫັນນາງລອຍຫັ້ນຕິດແຂນນີ້ ຕິດສີຂາວ. ແຕ່ກະບ່າວບ່າງກໍບໍ່ໄດ້ຖາມດອກ ເພາະວ່າມັນໄລຍະທາງມັນໄກກັນ, ແຕ່ນີ້ຮອດທາງມັນ 2-3 ແມັດນະ ເຮົາຫຼີກກັນຫັ້ນນະ, ເພາະວ່າມັນມີລົດມີຫຍັງມານີ້. ກໍເລີຍວ່າບ່າວບ່າງບໍ່ສາມາດທີ່ຈະຖາມເພິ່ນໄດ້ຫັ້ນນະ. ລອຍໄປທາງໃດ ຊິເມືອໄດ້? ໄປຖາມເຂົາເບິ່ງ. ກໍເລີຍວ່າ ບ່າວບ່າງກໍບໍ່ໄດ້ຖາມເນາະ, ບ່າວບ່າງກໍສັງເກດຢູ່ວ່າເຂົາເປັນເບີ ແຕ່ວ່າເບິ່ງນາງລອຍກໍໜ້າຊີດໆຢູ່ທຸກຄົນ. ໜ້າລາວແບບວ່າເມື່ອຍໆເນາະ. ບ່າວບ່າງກໍຫາກະຢຸດມື້ນີ້ເນາະ, ກໍຄືໃຫ້ແມ່ນັ້ນອອກໄປຫວ່ານຝຸ່ນເນາະ ຢູ່ນາ. ແມ່ວ່າຈະອອກໄປເຈາະເບິ່ງເຂົ້າ ອອກເຈາະເບິ່ງກ້າເນາະ, ເພາະວ່າຝົນຕົກ 2 ວັນແລ້ວເນາະ. ກໍເລີຍວ່າເຮັດໃຫ້ບ່າວບ່າງຫັ້ນບໍ່ໄດ້ລົມກັບນາງລອຍເນາະ, ແລ້ວກໍບໍ່ໄດ້ໄປຖ່າຍຄລິບນາງລອຍຕັ້ງແຕ່ເລີ່ມເຮັດກຳແພງທຸກຄົນເນາະ. ກໍບໍ່ໄດ້ຮ້າຍບໍ່ໄດ້ຄຽດອີ່ຫຍັງກັນເດີ FC ເດີເນາະ, ບ່າວບ່າງແຄ່ບໍ່ມີເວລາໄປເທົ່ານັ້ນເນາະ. ກໍຄືມີເວລາກໍຈະໄປຖ່າຍໃຫ້ເບິ່ງຄືເກົ່າຫັ້ນແຫຼະທຸກຄົນເນາະ. ໄປເບິ່ງວ່າຄອບຄົວເຂົາມີການພັດທະນາຈັ່ງໃດແດ່ເນາະ. ເພາະວ່າບ່າວບ່າງກໍບໍ່ຄ່ອຍມີເງິນເຕີມນ້ຳມັນ ກໍມັນໄປບໍ່ໄດ້ເດ້ທຸກຄົນເນາະ. ກໍເລີຍວ່າຕ້ອງຢຸດກ່ອນນະ, ຢຸດດ້ານໃດດ້ານໜຶ່ງກ່ອນ ເພື່ອຈະໄດ້ມີເງິນເຕີມນ້ຳມັນ ແລ້ວເຮົາຈຶ່ງສານຕໍ່ເນາະ, ຈຶ່ງເຮັດຕໍ່ເນາະ. ກະຖືວ່າແບບມັນກະມີຕອນຂຶ້ນຕອນລົງນັ້ນແຫຼະທຸກຄົນເອີຍເນາະ, ບໍ່ວ່າກັນພໍ່ແມ່ພີ່ນ້ອງເນາະ. ຕອນລົງກະຫາວິທີການໃຫ້ມັນຢູ່ລອດເນາະ, ໃຫ້ມັນລອດ ໃຫ້ມັນແບບຢູ່ໄດ້. ກະບ່າວບ່າງກະເຮັດວຽກທຸກມື້ທຸກມື້ມາ ກະຈົນໄດ້ໄປຊື້ຢາມາກິນໄດ້ທຸກຄົນ. ມັນແບບວ່າຮ່າງກາຍເຮົານະ ມັນເມື່ອຍ ມັນອ່ອນເພຍນະ, ແບບຄືມັນບໍ່ມີເຫື່ອບໍ່ມີແຮງນີ້ແຫຼະ. ບ່າວບ່າງກໍເລີຍຊື້ຢາວິຕາມິນ ແລ້ວກະຢາກັນໂຊມເນາະ ມາແຊ່ກິນ. ເຂົາວ່າແຊ່ກິນແລ້ວມັນຈະດີເມື່ອຍ ແຕ່ວ່າມັນເຈັບ ງອນນີ້ ມັນເຄັ່ງຫັ້ນນະທຸກຄົນ. ຫຼືວ່າເປັນນຳເຮົາເຮັດວຽກຫຼາຍເກີນບໍ່ ຫຼື ກໍບໍ່ໄດ້ຫຼາຍເດ້ແຫຼະ ກໍ 6 ໂມງ 7 ໂມງເຮົາກໍເລີ່ມໄປເຮັດວຽກເນາະ ສົມປູນ ກອຍປູນ ແລ້ວກໍຮອດ 11 ໂມງເຮົາກໍເລີກ ເລີກແລ້ວກໍບ່າຍໂມງເຮົາກໍລົງວຽກ ໃນຊ່ວງມັນແດດໆຫັ້ນນະ ເຮົາກໍລົງໄປນັ້ນເປັນປະຈຳ ກໍເຮັດໃຫ້ເຮົາເມື່ອຍເດ້. ແຕ່ກໍບໍ່ເປັນຫຍັງແຫຼະທຸກຄົນເນາະ ມາບ້າງກໍຊິພະຍາຍາມສູ້ຕໍ່ໄປ ພີ່ນ້ອງເອີຍເນາະ. ເຖິງວ່າມັນຊິບໍ່ຫຼາຍເນາະ ເປັນເງິນຢູທູບກໍຊິບໍ່ຫຼາຍ ເດືອນລະ 100 ເນາະ ເຮົາມາວ່າງໃຫ້ສູງສຸດເດືອນລະ 100 ກໍຢູ່ໄດ້ບໍ່? ມັນກະບໍ່ສາມາດຢູ່ໄດ້ ແຕ່ກະຢູ່ໄປນີ້ແຫຼະທຸກຄົນເນາະ. ນີ້ບ່າວບ້າງບອກເລີຍເນາະ ເງິນເດືອນຢູທູບຂອງບ່າວບ້າງເນາະ ແລະກະເງິນເຕີມນ້ຳເມິກນ້ຳມັນ ມັນກະຄືວ່າແຫຼະເນາະ ເຮົາໃຊ້ຈ່າຍອອກໄປຕະຫຼອດໆ ມັນກະໝົດນະທຸກຄົນເນາະ ກະບໍ່ສາມາດທີ່ຈະໄປຕໍ່ໄດ້ ເຮົາກະເລີຍຢຸດກ່ອນເນາະ. ເຮົາແບບມີເງິນເຕີມນ້ຳມັນ ເຮົາກະໄປຕໍ່ຄືເກົ່າຫັ້ນແຫຼະ. ກະ FC ທີ່ມາໃຫ້ກຳລັງໃຈບ່າວບ້າງ ບ່າວບ້າງກະດີໃຈຫຼາຍນະພີ່ນ້ອງ ທີ່ໄດ້ເຂົ້າໄປເຫັນ ແລ້ວກະເພິ່ນມາຄອມເມັນແດ່ ມາໃຫ້ກຳລັງໃຈນະພີ່ນ້ອງ. ບໍ່ວ່າຈະເປັນການທັກທາຍທາງເຟສບຸກເນາະ ກະດີຄືກັນພໍ່ແມ່ພີ່ນ້ອງ ບ່າວບ້າງຈັ່ງຊິໄດ້ມີໝູ່ຄຸຍ ແລ້ວກະມີແບບກຳລັງໃຈເຮັດຕໍ່ພໍ່ແມ່ພີ່ນ້ອງເອີຍເນາະ. ກະມີແຕ່ໃຫ້ແລ້ວວຽກພຸ້ນແຫຼະເນາະ ຈັ່ງໄປຕໍ່ນະ. ເປັນຈັ່ງໃດກະບ່າວບ້າງກະຈະພະຍາຍາມລົງຄລິບ ວັນລະຄລິບສອງຄລິບນີ້ແຫຼະ ຕາມສົມຄວນພໍ່ແມ່ພີ່ນ້ອງເອີຍ ຕາມໂອກາດເວລາເນາະ ມັນວ່າງເຮົາກະຈະຖ່າຍລົງ ມັນກະຈະແຕກຕ່າງກັນໄປນັ້ນແຫຼະພໍ່ແມ່ພີ່ນ້ອງເນາະ. ກະເວົ້າເລື່ອງນາງລອຍນີ້ເນາະ ກະຕອນນັ້ນບ່າວບ້າງເຫັນເພິ່ນຕິດແຂນ ຫຼືວ່າເຂົາໄປໃສ່ສະໂຫຼມບໍ່ ໄປໃສ່ນ້ຳບໍ່ ອັນນີ້ບ່າວບ້າງບໍ່ຮູ້ຈັກເນາະ ວ່າເຫັນນີ້ຕິດແຂນນີ້ກະໜ້າຈະໄປໃສ່ນ້ຳເກືອ ຫຼືວ່າອີ່ຫຍັງຕ່າງໆເນາະ. ກະເຫັນເຂົາທ່ຽວໄປທ່ຽວມາຢູ່ ກະບ່າວບ້າງກະບໍ່ໄດ້ຖາມເນາະ ເຫັນຜົວເພິ່ນໄປມານີ້ກະບໍ່ໄດ້ແວ່ນະ ລາວກະບໍ່ໄດ້ຄ່ອຍແວ່ເນາະ ກະມີແຕ່ບາງທີລາວກະບໍ່ໄດ້ຖາມ ບໍ່ໄດ້ຫຍັງ ເຮົາກະບໍ່ກ້າຖາມຫັ້ນນະທຸກຄົນ. ເຖິງວ່າຊິແບບ ຈັກມັນເປັນຈັ່ງໃດແຫຼະເນາະ ແຕ່ໃດມາດອກ ກະເຫັນແຕ່ຕອນທີ່ເພິ່ນຢາກໃຫ້ບ່າວບ້າງໄປຖ່າຍຄັ້ງແລກໆຫັ້ນແຫຼະ ເຫັນເພິ່ນທ່ຽວມາດຸໆໆ ມາຮອດເຮືອນນະ. ແຕ່ວ່າຊ່ວງຫຼັງໆນີ້ເນາະ ທີ່ມີການຊ່ວຍເຫຼືອອີ່ຫຍັງຕ່າງໆເຂົ້າມາຫຼາຍໆ ກະບໍ່ເຫັນເຂົາແບບຢາກເວົ້າຢາກຫຍັງນຳ ບ່າວບ້າງກະບໍ່ສາມາດທີ່ຈະເວົ້ານຳໄດ້ໃນໂຕນີ້ເນາະ. ຫັ້ນແຫຼະ ບ່າວບ້າງກະເລີຍວ່າ ບາດແລ້ວຈັ່ງຊິເຮົາໄປຖ່າຍຄລິບເຂົາເນາະ ເຂົາບໍ່ເວົ້ານຳກະຢ່າ ແຕ່ເຮົາກະໜ້າດ້ານໄປຫັ້ນແຫຼະ. ຢາກໃຫ້ FC ໄດ້ເຫັນເນາະ ບາງຄົນເພິ່ນກະຢາກເຫັນຢູ່ໃນຊ່ອງບ່າວບ້າງ ການຖາມ ການເວົ້າ ການຈາກັບເຂົາ ມັນເປັນຈັ່ງໃດເນາະ. ກະບໍ່ໄດ້ມີແບບມາສ້າງດາມົງດາມ່າຫຍັງເດີພີ່ນ້ອງເດີເນາະ ກະມາບອກເນາະ ມາບອກ ຢ້ານ FC ບໍ່ເຂົ້າໃຈຊັ້ນນະ ເພິ່ນວ່າ ໂອ້ຍ ບ່າວບ້າງຜິດກັນກັບນາງລອຍ ຜິດກັນກັບພໍ່ໃຫຍ່ເກິ່ງບໍ່ ວ່ານີ້ນະ. ແຕ່ວ່າບໍ່ໄດ້ຜິດເນາະ ມີແຕ່ແຄ່ເຮົາບໍ່ມີເວລາຊື່ໆ ຖ້າເຮົາມີເວລາເຮົາຈະໄປຫາ. ກະຄືມື້ນີ້ກະ ຖ້າແມ່ບ່າວບ້າງມາແຕ່ນາເນາະ ບ່າວບ້າງກະຈະໄປສົມປູນ ແລ້ວກະກໍ່ຍັງອີກຫ້ອງໜຶ່ງນະ ພໍດີໝົດປູນສອບນັ້ນ ກະມີແຕ່ທາອີກ ເປັນວັນທີພຸ້ນລະ ຂ້າມໄປອີກມື້ໜຶ່ງ ພວກປູນ ພວກດິນບລັອກ ເຂົາຈະມາສົ່ງໃຫ້ເຮົາເນາະ ເພາະວ່າເຮົາໄປສັ່ງໄວ້ເປັນມື້ທີສາມແລ້ວ ກະຢາກຊ້າແດ່ເນາະ ເພາະປູນຢູ່ຮ້ານເຂົາມັນໝົດ ກະເຮັດໃຫ້ແບບມັນຊ້າເນາະ. ຈັກຊິວ່າຈັ່ງໃດແຫຼະ ກະມີແຕ່ຕິດຕາມກັນເດີ ແມ່ໆ ພີ່ໆ ທຸກຄົນເນາະ ທີ່ມາຕິດຕາມຮັບຊົມເບິ່ງເນາະ ຢາກເຫັນນາງລອຍ ກະລໍຕິດຕາມເບິ່ງ ຖ້າບ່າວບ້າງສຳເລັດພາລະກິດ ບ່າວບ້າງກະຈະເຂົ້າໄປຫາຄືເກົ່າຫັ້ນແຫຼະທຸກຄົນ ບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງດອກ ພຽງແຕ່ວ່າເຮົາບໍ່ມີເວລາເນາະ. ໃຜທີ່ເປັນຫ່ວງກະ ຖ້າມີຜູ້ໃດໄປຖ່າຍຄລິບເພິ່ນກະເຂົ້າໄປເບິ່ງຊ່ອງນັ້ນກ່ອນກະໄດ້ເດີເນາະ. ບ່າວບ້າງບໍ່ທັນມີເວລາເທື່ອຕອນນີ້ເນາະ ກະຄືຈະເຮັດອັນນັ້ນໃຫ້ມັນແລ້ວກ່ອນ ກໍ່ກຳແພງໃຫ້ມັນແລ້ວກ່ອນເນາະ ແລ້ວຈັ່ງໄປ ພີ່ໆ ທຸກຄົນເນາະ. ຝົນຕົກຢູ່ລາວຫັ້ນສອງມື້ແລ້ວ ແຕ່ວ່າຕົກຕອນກາງຄືນດອກ ບໍ່ໄດ້ຕົກຕອນເຮົາເຮັດວຽກ ມີແຕ່ມື້ນັ້ນແຫຼະຕົກຕອນເຮົາເຮັດວຽກ ກະເລີຍວ່າເອົາຜ້າກັ້ງມາກັ້ງໄວ້ ແລ້ວເຮົາກະເຮັດວຽກທາງຮົ່ມເນາະ ມັນກະສະບາຍໄປອີກທຸກຄົນ ບໍ່ໄດ້ແດດ. ເປັນຈັ່ງໃດ ບ່າວບ້າງກະຈະຈົບໄວ້ພຽງສ່ຳນີ້ເນາະ ຄລິບນີ້ກະຈະສັ້ນແດ່ ມາແຈ້ງບອກພີ່ໆ ແຈ້ງບອກແມ່ໆ ທຸກຄົນທີ່ເປັນຫ່ວງເນາະ. ຄລິບໜ້າພໍ້ກັນໃໝ່ທຸກຄົນ ຄລິບນີ້ກະສະຫວັດດີຄັບ ບາຍ.